ທ່ານຜູ້ຊົມ, ໃນກິດຈະກຳສະເຫຼີມສະຫຼອງວັນສະຫະກອນ, ກະຊວງກະສິກຳ ແລະ ປ່າໄມ້ ໄດ້ມີການຈັດກອງປະຊຸມເຜີຍແຜ່ກົດໝາຍວ່າດ້ວຍສະຫະກອນ ທີ່ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ ແລະ ພັດທະນາຊົນນະບົດ. ທ່ານນາງ ຈັນທະຄອນ ບົວລະພັນ ໄດ້ກ່າວວ່າ ນັບແຕ່ປີ 1986 ເປັນຕົ້ນມາ, ພັກໄດ້ນຳພາການຄຸ້ມຄອງເສດຖະກິດສັງຄົມດ້ວຍລັດຖະທຳມະນູນ ແລະ ກົດໝາຍເປັນກ້າວໆມາ. ປະທານໄກສອນ ພົມວິຫານ ໄດ້ໃຫ້ທັດສະນະວ່າ ລັດແຫ່ງກົດໝາຍແມ່ນລັດທີ່ຖືກົດໝາຍສູງກວ່າສິ່ງໃດໆ ແລະ ສະຖິຕິເຄົາລົບກົດໝາຍຂອງພົນລະເມືອງໄດ້ກາຍເປັນຄວາມຊິນເຄີຍໃນຊີວິດປະຈຳວັນ. ກອງປະຊຸມໃຫຍ່ຄັ້ງທີ 8 ປີ 2006 ຂອງພັກໄດ້ກຳນົດວ່າ ເພື່ອໃຫ້ການຄຸ້ມຄອງລັດສອດຄ່ອງກັບກົນໄກເສດຖະກິດຕະຫຼາດ ແລະ ເຊື່ອມໂຍງກັບສາກົນ, ພັກເຮົາມີແຜນນະໂຍບາຍດຳເນີນການສ້າງລັດແຫ່ງກົດໝາຍເປັນກ້າວໆ, ສອດຄ່ອງກັບສະພາບການຕົວຈິງຂອງປະເທດເຮົາ, ເພື່ອໃຫ້ພົນລະເມືອງສາມາດປະຕິບັດສິດ ແລະ ພັນທະຂອງຕົນໄດ້ຢ່າງເຕັມສ່ວນ, ຮັບປະກັນຄວາມສະເໝີພາບຕໍ່ໜ້າກົດໝາຍ. ພ້ອມດຽວກັນນັ້ນ, ຕ້ອງສືບຕໍ່ເພີ່ມທະວີການໂຄສະນາ, ສຶກສາອົບຮົມກົດໝາຍ, ສ້າງສະຕິເຄົາລົບ ແລະ ປະຕິບັດກົດໝາຍຢ່າງກວ້າງຂວາງໃນສັງຄົມ ແລະ ອື່ນໆ ທີ່ໄດ້ກຳນົດໄວ້ໃນກົດໝາຍ. ລັດຄຸ້ມຄອງສັງຄົມດ້ວຍກົດໝາຍ, ປະຊາຊົນເປັນເຈົ້າສະເໝີພາບຕໍ່ໜ້າກົດໝາຍ. ວຽກງານສົ່ງເສີມຈັດຕັ້ງການຄຸ້ມຄອງ ແລະ ການພັດທະນາສະຫະກອນ ເປັນວຽກງານໜຶ່ງທີ່ຍາມໃດພັກ ແລະ ລັດຖະບານໄດ້ມີຄວາມເອົາໃຈໃສ່ຕະຫຼອດມາ, ໂດຍໄດ້ອອກນິຕິກຳຕ່າງໆທີ່ກ່ຽວຂ້ອງ ເຊັ່ນ ດຳລັດເລກທີ 136/ນຍ ວ່າດ້ວຍສະຫະກອນ, ຂໍ້ຕົກລົງເລກທີ 2983/ກປ, ດຳລັດເລກທີ 606/ລບ ລົງວັນທີ 26 ເດືອນ 11 ປີ 2020 ວ່າດ້ວຍກຸ່ມ ແລະ ສະຫະກອນ. ຈາກນັ້ນຈຶ່ງໄດ້ຜັນຂະຫຍາຍ ແລະ ສ້າງເປັນກົດໝາຍວ່າດ້ວຍສະຫະກອນ ປະກອບມີເກົ້າພາກ, ແປດໝວດ, ມີ 77 ມາດຕາ, ເພື່ອເປັນບ່ອນອີງໃຫ້ແກ່ລວມໝູ່, ການຈັດຕັ້ງລັດ, ນິຕິບຸກຄົນ ແລະ ບຸກຄົນ ໃນການເຮັດສັນຍາຜູກພັນໃນການຜະລິດ, ການປຸງແຕ່ງ ແລະ ການບໍລິການກະສິກຳ, ເຊິ່ງຈະສາມາດຊຸກຍູ້ໃຫ້ການຜະລິດກະສິກຳມີການຂະຫຍາຍຕົວ, ມີຄວາມເຂັ້ມແຂງ ແລະ ເປັນລະບົບດີຂຶ້ນ. ກອງປະຊຸມເຜີຍແຜ່ກົດໝາຍວ່າດ້ວຍສະຫະກອນ ດຳເນີນໂດຍການເປັນປະທານຂອງທ່ານນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ປ່າໄມ້, ມີຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ສະຖາບັນ, ສູນ, ຫົວໜ່ວຍວິຊາການຂັ້ນສອງອ້ອມຂ້າງກະຊວງກະສິກຳ ແລະ ປ່າໄມ້, ມີຜູ້ຕາງໜ້າຈາກບັນດາກະຊວງ ແລະ ອົງການຈັດຕັ້ງທີ່ກ່ຽວຂ້ອງ, ມີຫົວໜ້າ, ຮອງຫົວໜ້າພະແນກການ ແລະ ອົງການຈັດຕັ້ງຂັ້ນແຂວງຈາກຫ້າແຂວງ ແລະ ນະຄອນຫຼວງວຽງຈັນ ພ້ອມຜູ້ຕາງໜ້າຈາກອົງການຈັດຕັ້ງສາກົນຄູ່ຮ່ວມພັດທະນາເຂົ້າຮ່ວມ.